ສະບາຍດີພີ່ນ້ອງ ສະບາຍດີ ມາພົບກັນເຊັ່ນເກົ່າເຊັ່ນເຄີຍເນາະ ກັບຊ່ອງຢູທູບສຸກທີ່ບ້ານເຮົາ. ມື້ນີ້ມາພົບກັນທີ່ໝູ່ບ້ານຊົນນະບົດແຫ່ງໜຶ່ງເນາະ, ມັນເປັນບ້ານຊົນນະບົດຢູ່ເທິງພູດອຍເນາະ. ສ່ວນວ່າຈະເປັນໄປເບິ່ງວິຖີຊີວິດເຂົາເຈົ້າເປັນຈັ່ງໃດເນາະ, ໄປເບິ່ງນຳກັນເລີຍ. ອັນນີ້ແມ່ນບ້ານເຂົາເຈົ້າເລີຍເນາະທ່ານຜູ້ຊົມເນາະ, ອັນນີ້ແມ່ນບ້ານເຂົາເຈົ້າ. ບ້ານເຂົາເຈົ້າຢູ່ພູດອຍ ຢູ່ເທິງ ຢູ່ພູຢູ່ຜານີ້. ມີວິວທຳມະຊາດງາມຫຼາຍ. ໄປເບິ່ງວິຖີຊີວິດເຂົາເຈົ້າເລີຍເນາະ. ລາວເຂົ້າ. ສະມາຍເລີ ຖ່າຍຮູບແດ່ ສະມາຍເລີ. ໂອ້ຍ ຖ່າຍຮູບບ້ານກໍອວຍ. ສະມາຍເລີ. ອັນນີ້ກໍແມ່ນເຮືອນເຈົ້າ ພີ່ນ້ອງ, ອັນນີ້ແມ່ນເຮືອນເຂົາເຈົ້າຄືກັນ. ສະມາຍເລີ. ອັນນີ້ເຂົາເຈົ້າຕັກເຂົ້າຢູ່ເນາະ, ຕຳເຂົ້າ. ສະມາຍເລີ. ອັນນີ້ເຂົາເຈົ້າຢູ່ແບບລຽບງ່າຍເນາະພີ່ນ້ອງເນາະ, ແບບອາໄສທຳມະຊາດເນາະ, ອາໄສທຳມະຊາດ ທຳມາຫາຢູ່ຫາກິນ ເຮັດໄຮ່. ສ່ວນຫຼາຍເຮືອນຫັ້ນເຂົາເຈົ້າ ກໍເຮືອນເຂົາເຈົ້າຊິເຮັດຮົ້ວໃສ່ແບບນີ້ເລີຍເນາະ, ເປັນຮົ້ວໃສ່ແບບວ່າຂັງອັນສັດໄວ້ຢູ່ກ້ອງເຮືອນ. ແມ່ເຖົ້າເພິ່ນຜ່າຟືນເນາະ ພີ່ນ້ອງເນາະ. ສະບາຍເດີ. ນີ້ກະແມ່ນເຮືອນພີ່ນ້ອງ. ສະບາຍເລີ ສະບາຍເລີ. ນ້ອງກຳໂມເຖົ້າແກ່ ນ້ອງເຮືອນສະບາຍ ມາສັງກຸຍ. ອັນນີ້ກະແມ່ນເຮືອນເຂົາເຈົ້າເນາະ ແຕ່ສ່ວນຫຼາຍພີ່ນ້ອງເຂົາເຈົ້າບໍ່ຢູ່ເຮືອນເນາະ ຄັນແມ່ນຕອນແລງນີ້ ຄັນແມ່ນຕອນແລງ ຫຼືວ່າຕອນເຊົ້າເຂົາເຈົ້າຢູ່ເຮືອນຢູ່ ແຕ່ວ່າຕອນສວຍແບບຊີ້ເຂົາເຈົ້າບໍ່ຢູ່ເນາະ ເຂົາເຈົ້າໄປຫາຢູ່ຫາກິນ ຫາກິນຢູ່ປ່າເນາະ ຫາກິນຢູ່ປ່າ ຕາມປ່າດົງພົງໄພເນາະ. ນີ້ ຂໍຈົບຄລິບນີ້ເທົ່ານີ້ເນາະ ທ່ານຜູ້ຊົມເນາະ. ຂໍຂອບໃຈ.